ພີ່ນ້ອງ ໜຶ້ງມາດົນເຕີບລະ ເບິ່ງດູ ໂອ້ ພຸ້ນນະ ໂອ້ ຢາກໃຫ້ໂທລະສັບມີກິ່ນຫອມເດ້ພີ່ນ້ອງ ຫອມແທ້ເດີ ນີ້ ໝົກຊີ້ນເອືອບ ຊີ້ນໝັກ ໂອ້ຍ ບໍ່ເຫັນເນາະພີ່ນ້ອງເນາະ ຄວັນອາຍມັນ ປາດ ມາ ມາ ພ້ອມເສີບ ຫອມຄັກ ມາ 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 ພີ່ນ້ອງ ເມນູນີ້ ທາງເໜືອ ທາງຫຼວງພະບາງ ເຂົາເຈົ້າກໍເຮັດໄດ້ສູດນີ້ ສາວພຽວໝັກແຄ່ຄືນດຽວ. ນັ້ນພີ່ນ້ອງ ອັນເນື້ອຕິດເອັນເນາະ ເຮົາຈະມາເຮັດອັນໝົກເຮົາ ໝົກອັນສູດສາວພຽວຄືສູດນີ້ເນາະ ຊິອັນໝັກກ່ອນ ໝັກໃຫ້ເນື້ອມັນມີກິ່ນອັນ ຊິອອກໄປທາງເນົ່າໜ້ອຍໜຶ່ງ ແຕ່ວ່າບໍ່ທັນໃຫ້ເນົ່າແບບເໝັນເອົາແທ້ວ່າໄດ໋ ໃຫ້ມັນມີກິ່ນແບບຕຸໆຈັກໜ້ອຍ. ອັນນີ້ເຂົາເອີ້ນວ່າໝົກຊີ້ນເອືອບເນາະ ຄັນວ່າອີ່ແມ່ພາເອີ້ນໝົກຊີ້ນເອືອບ ແຕ່ວ່າຍັງບໍ່ທັນໄດ້ໄປທາງເນົ່າໄດ໋ ເຮົາເອືອບໄວ້ ມັນກໍບໍ່ເນົ່າແມ່ນບໍ່ ມັນຈະມີກິ່ນໜ້ອຍໜຶ່ງ ແລ້ວກະ ຖ້າວ່າເນື້ອທີ່ມັນຕິດເອັນຕິດອັນພວກນີ້ລະ ມັນຈະໜຽວແມ່ນບໍ່ພີ່ນ້ອງ ຖ້າເຮົາໄປໝົກ ຫຼືໄປເຮັດກິນເລີຍນະ ຖ້າວ່າເຮົາເອົາມາໝັກແບບນີ້ ລອງເບິ່ງເດີພີ່ນ້ອງເດີ ເນື້ອມັນຈະຜ່ອຍທັນທີ ເນື້ອຈະບໍ່ໜຽວທັນທີ ຖ້າໝັກກ່ອນແລ້ວຈັ່ງເອົາມາໝົກ ໝັກປະມານມື້ໜຶ່ງ ມື້ໜຶ່ງ ແລ້ວກໍຄ່ອຍເອົາມາໝົກ. ສົມມຸດເຮົາໝັກມື້ນີ້ ກໍມື້ອື່ນກໍເອົາມາເຮັດໄດ້. ອັນສູດນີ້ສູດອີ່ແມ່ເດີ ສາວພຽວກໍຊິໝັກກະທຽມ ເກືອ ແຄ່ນັ້ນແຫຼະ ເຮົາກໍຈັ່ງເອົາມາໝົກ ສູດນີ້ຈະເຮັດຊ່ວຍໃຫ້ເນື້ອມັນຜ່ອຍ ເນື້ອມັນ ຫຼັງຈາກໜຽວຢູ່ດີໆ ມັນຈະຜ່ອຍເລີຍ ມັນຈະບໍ່ໜຽວ ລອງເບິ່ງເດີ. ເນື້ອທີ່ເລືອກນີ້ມັນກໍບໍ່ໄດ້ແບບວ່າເຖິງຂັ້ນໜຽວອີ່ຫຍັງດອກ ຫຼາຍດອກພີ່ນ້ອງ ເພາະວ່າມັນຕິດເອັນ ກໍບໍ່ຕິດບໍ່ຫຼາຍນະ ເປັນຄືຄ້າຍເນື້ອຕົ້ມເນື້ອແກງຫັ້ນແຫຼະ ເນື້ອອັນພວກນີ້ນະ ມັນກໍຕິດເອັນບ້າງປະປາຍ ແຕ່ບໍ່ທັນໄດ້ໜຽວຄັກດອກ ທີ່ເອົາມາອ່ອມມາແກງຫັ້ນແຫຼະ ເນື້ອນີ້ລະ. ພີ່ນ້ອງ ຫຼັງຈາກເຮົາຫັ່ນຮຽບຮ້ອຍແລ້ວ ເຮົາກໍຊິມາໝັກ ດຽວຈະໃສ່ກະທຽມ ທຸບກະທຽມໃສ່. ເມນູນີ້ຄືເມນູອີ່ແມ່ລາວເຮັດໃຫ້ກິນແຕ່ນ້ອຍ ຮູ້ສຶກວ່າແຊບ. ເວລາມີບຸນບ້ານເນາະ ແຕ່ກ່ອນບຸນບ້ານແຫຼະ ເຂົາເຈົ້າຈະຕົກຜູດເນື້ອງົວ ເນື້ອຄວາຍນະ ແລ້ວກະມັນຈະໄດ້ເນື້ອຫຼາຍ ມັນຈະໄດ້ເນື້ອທຸກສ່ວນ ຖ້າເວລາບຸນບ້ານຍາມໃດ ຖ້າວ່າເນື້ອເຫຼືອຈາກເຮັດໃຫ້ແຂກໃຫ້ຫຍັງກິນແລ້ວບຸນແລ້ວ ລາວຈະເອົາມາເຮັດແບບນີ້ລະ ເອົາເນື້ອເສດເນື້ອເຫຼືອ ຫຼັງຈາກເຮັດກິນ ເອົາມາໝັກ ໝັກໄວ້ແລ້ວກໍມາໝົກ ແຊບ. ເມນູໃນຄວາມຊົງຈຳຕອນຍັງນ້ອຍເນາະ ເຮົາກໍຈະກະທຽມລົງໄປໃຫ້ມັນມີກິ່ນຫອມ ແລ້ວກໍໃສ່ແປ້ງນົວ ແລ້ວກໍເກືອ ປະມານນີ້ແຫຼະ ແລ້ວກໍຈະຄຸກເຄົ້າໃຫ້ມັນເຂົ້າກັນ. ຖ້າເຮົາໄປໃສ່ຕູ້ເຢັນ ມັນຈະບໍ່ມີກິ່ນແມ່ນບໍ່ ຖ້າເຮົາແບບວ່າໝັກແບບນີ້ແລ້ວນະ ແຕ່ເຮົາຈະບໍ່ໃສ່ ເພາະເຮົາຕ້ອງການໃຫ້ມັນມີກິ່ນຕຸໆຈັກໜ້ອຍ ມັນຈັ່ງແຊບ. ໝັກແບບນີ້ມັນກະ ເນື້ອມັນກະຈະບໍ່ຫຍາບພ້ອມເດ້ ເຮົາໝັກຮຽບຮ້ອຍນະ. ອັນນີ້ ສາວພຽວເຫັນທາງເໜືອ ທາງຫຼວງພະບາງ ເຂົາເຈົ້າກະເຮັດຄືກັນ ໝົກຊີ້ນເອືອບນີ້ ເພິ່ນຈັກເອີ້ນຊື່ຫຍັງວະ ໝົກຊີ້ນອີ່ຫຍັງອະ ໝົກຊີ້ນເອືອບຄືກັນບໍ່ ສາວພຽວກໍຈຳບໍ່ໄດ້ແລ້ວ ເພິ່ນເອີ້ນອີ່ຫຍັງ ຊີ້ນເອືອບຄືກັນລະມັ້ງ. ຮຽບຮ້ອຍ ນີ້ ເຮົາກໍໃສ່ຝາປິດໄວ້ ມື້ອື່ນມາເຮົາຈັ່ງຊິມາໝົກ. ໃສ່ຝາປິດໄວ້ເລີຍ ໄວ້ໃນຄົວນີ້ລະ ອຸນຫະພູມປົກກະຕິ ຮຽບຮ້ອຍ. ສະບາຍດີພີ່ນ້ອງ ກັບຊ່ອງທີ່ເຮັດກັບສາວລາວ. ມາເນື້ອທີ່ເຮົາວ່າຊິເຮັດອັນໝົກຫັ້ນນະ ນີ້ ທີ່ສາວພຽວໝັກເກືອ ກະທຽມ ແລ້ວກະແປ້ງນົວເນາະ ໝັກໄວ້ຄືນໜຶ່ງຫັ້ນແຫຼະ ແລ້ວກະມັນກະຈະມີກິ່ນຕຸໆຈັກໜ້ອຍ. ອັນ ຖ້າວ່າເຮົາໝັກອັນພວກ ໃສ່ພວກເກືອແລ້ວນະ ມັນຈະບໍ່ຄ່ອຍອັນເນົ່າດອກພີ່ນ້ອງ ມັນຈະຄົງຄວາມເນົ່າໄວ້ເນາະ ມັນຈະກິ່ນຕຸໆຈັກໜ້ອຍ ແລ້ວກະມີຄວາມສົ້ມມາໜ້ອຍໜຶ່ງ. ນີ້ແຫຼະ ສູດນີ້ຄືອີ່ແມ່ລາວເຮັດໃຫ້ກິນເນາະ ຕອນຍັງນ້ອຍ ກໍຄືແບບນີ້ເນາະ ບໍ່ແມ່ນວ່ານູ່ນນີ້ນັ້ນໃດ໋ ບໍ່ໃຫ້ວ່ານູ່ນນີ້ນັ້ນ ເພາະວ່າອາຫານນີ້ກໍແຕ່ລະທ້ອງຖິ່ນກິນບໍ່ຄືກັນເນາະ. ສູດນີ້ສາວພຽວກໍເຄີຍເຮັດແຕ່ກ່ອນກໍໄດ້ ອັນ ບໍ່ໄດ້ຫໍ່ໃບຕອງດອກ ເຮົາຊິອັນ ໜຶ້ງໃສ່ແບບນີ້ເລີຍ ສະແຕນເລດເນາະ ກໍຄືຫັ້ນແຫຼະ ເພາະວ່າໃບຕອງມັນບໍ່ມີ ໃບຕອງມັນສູງໂພດ ສາວພຽວເອົາຍາກ ເອົາບໍ່ໄດ້. ເຮົາຊິໃສ່ເຂົ້າເບືອ ຫອມແດງ ຫົວຊິງໄຄ ຕຳໃສ່ໝາກເຜັດ ເຂົ້າເບືອ ຫາກັບມາເດ້ ອັນນັ້ນ ໃນແລ້ວລະ ເຂົ້າເບືອກໍໄດ້ ໃສ່ຫົວຊິງໄຄ ຫອມເດ້ ເຮັດແບບນີ້ ໝັກແບບນີ້ລະເອົາມາໝົກນະ ມັນຈະກິ່ນຫອມ. ຊິມາປຸງເນາະ ບາດນີ້ເນາະ ເຄື່ອງທີ່ເຮົາຕຳໃສ່ໄປເລີຍ. ໃສ່ປາແດກ ແປ້ງນົວ. ຕອນເຮົາໝັກນັ້ນກໍ ເຮົາກໍປຸງໄປອີກແລ້ວໄດ໋ເນາະພີ່ນ້ອງ ແປ້ງນົວກັບເກືອແລ້ວ ຢ່າໄປອັນໜັກອັນປາແດກຫຼາຍ ມັນຊິເຄັມ. ມັນກໍຍັງບໍ່ເຖິງຂັ້ນເນົ່າແມ່ນບໍ່ ເນື້ອ ເປັນເນື້ອໝັກ ເອີ້ນວ່າບໍ່ແມ່ນເນື້ອເນົ່າ ເພາະວ່າບໍ່ທັນເນົ່າພີ່ນ້ອງ ແຄ່ກິ່ນຕຸຈັກໜ້ອຍ ພຽງແຕ່ໃຫ້ມັນຫອມ. ເຮົາກໍຊິໃສ່ຜັກອີ່ຕູ່ ຄົນໆໆ ແລ້ວກໍຊີມເບິ່ງ ໃຜກ້າຊີມ. ກໍໃສ່ອັນນີ້ເລີຍເນາະ ໃຜແບບບໍ່ມີໃບຕອງກໍເຮັດແບບນີ້ໄດ້ເນາະ ໃບຕອງພຽວມີຢູ່ ແຕ່ມັນສູງ ພຽວເອົາບໍ່ໄດ້ ເຮັດແບບນີ້ກໍໄດ້ເນາະ ບໍ່ໄດ້ເປັນຫຍັງ ໄດ້ໝົດ ຖ້າສົດຊື່ນ. ແບບນີ້ກະຂໍ້ດີມັນກະນ້ຳນົວບໍ່ຍ້ອຍອອກ. ນີ້ ຮຽບຮ້ອຍ ໄປໜຶ້ງ. ເອົາກ້ອງມາໜຶ້ງເລີຍ ລົງໄປ ນີ້. ພີ່ນ້ອງ ໜຶ້ງມາດົນເຕີບລະ ເບິ່ງດູ ໂອ້ ພຸ້ນນະ ໂອ້ ຢາກໃຫ້ໂທລະສັບມີກິ່ນຫອມເດ້ພີ່ນ້ອງ ຫອມແທ້ເດີ ນີ້ ໝົກຊີ້ນເອືອບ ຊີ້ນໝັກ ໂອ້ຍ ບໍ່ເຫັນເນາະພີ່ນ້ອງເນາະ ຄວັນອາຍມັນ ປາດ ມາ ມາ ພ້ອມເສີບ ຫອມຄັກ. ຫອມຫວຍໆ. ປາດ ຫອມອີ່ຫຼີພີ່ນ້ອງ ແຊບ ສຸດຍອດເມນູນີ້. ມາ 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 ພີ່ນ້ອງ ເມນູນີ້ ທາງເໜືອ ທາງຫຼວງພະບາງ ເຂົາເຈົ້າກໍເຮັດໄດ້ສູດນີ້. ສາວພຽວໝັກແຄ່ຄືນດຽວ ກິນອັນຕຸໆກະມີໜ້ອຍໜຶ່ງ ບໍ່ມີຫຼາຍພີ່ນ້ອງ. ເນື້ອທີ່ມັນຕິດເອັນນີ້ ມັນຈະໜຽວແມ່ນບໍ່ພີ່ນ້ອງ? ຖ້າເຮົາເອົາມາໝົກເລີຍແມ່ນບໍ່? ຖ້າວ່າເຮົາຜ່ານການໝັກຄືນໜຶ່ງສອງຄືນ ໝັກເກືອເນາະ ມັນຈະເຮັດໃຫ້ຜ່ອຍເລີຍ ພາສາບ້ານເຮົາກໍຜ່ອຍເນາະ ແລ້ວກໍເຮັດໃຫ້ນຸ້ມລົງນະ ມັນຈະບໍ່ໜຽວເລີຍນະ ຖ້າຜ່ານການໝັກ. ເຮັດແບບນີ້ນະ ຕິດເອັນໜຽວປານໃດກໍບໍ່ໜຽວ ແຊບ ແລ້ວກໍກິ່ນຫອມ. ມີໃຜເຄີຍເຮັດແດ່ບັດນີ້ ຄອມເມັນມາພີ່ນ້ອງ. ຖ້າແມ່ເສຍແລ້ວກໍບໍ່ຄ່ອຍໄດ້ກິນເມນູນີ້ ກ່ອນລາວຈະເຮັດໃຫ້ກິນແຕ່ຍັງນ້ອຍພຸ້ນລະຫວາ. ເມນູອີ່ແມ່ເດ້ນີ້ ແຕ່ຍັງນ້ອຍລາວມັກເຮັດໃຫ້ກິນແຊບໆ. ກິນເຂົ້າເຈົ້າຊ່ວງນີ້ ເພາະວ່າອ້ວນ ງົດເຂົ້າໜຽວກ່ອນ ມາກິນເຂົ້າເຈົ້າ. ມາພີ່ນ້ອງ ແຊບຄັກ ກິ່ນຫອມໆ. ມາເດີກິນນຳກັນທຸກຜູ້ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.